ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີ້ພີ່ນ້ອງ. ຕອນນີ້ທິບກໍຢູ່ທີ່ບ້ານດົງເທບ ຫຼືວ່າບ້ານແສງຈະເລີນ ບ່ອນທີ່ມາສ້າງໂຮງຮຽນອະນຸບານນະເດ້ພີ່ນ້ອງ. ມື້ນີ້ມີງານບຸນ ກໍຄືມື້ວັນສຸກ ວັນທີເທົ່າໃດມື້ນີ້ 12 ເຊິ່ງມື້ນີ້ຫັ້ນນະ ເຮົາຈະມາເຮັດໂຮງທານພີ່ນ້ອງ ແຕ່ວ່າທີມງານມາບໍ່ທັນໄດ້ຄົບ. ໂຮງທານລະແມ່ນຈະເຮັດເຂົ້າຈີ່ ແຕ່ວ່າທີມງານຍັງມາບໍ່ທັນຮອດ ໂຮງທານກໍມາບໍ່ທັນຮອດພີ່ນ້ອງ. ທິບອອກມາກ່ອນ ທີມງານເປັນຄົນຕຽມເນາະ ເຊິ່ງກໍມີເງິນມາຈາກຝັ່ງໄທ ມີ FC ຝັ່ງໄທ ມີຫຼວງຕາຝັ່ງໄທ ສົມທົບມານຳ 1,100 ບາດພີ່ນ້ອງ ເພື່ອເຮັດໂຮງທານ. ຕອນນີ້ທິບຫາມາຮອດແລ້ວ ຕອນນີ້ເປັນເວລາບ່າຍໂມງ ບ່າຍໂມງເຄິ່ງ ບ່າຍ 2 ໂມງພີ່ນ້ອງ. ບຸນມື້ນີ້ລະແມ່ນບຸນກອງເຂົ້າ ບຸນກອງເຂົ້າ ຫຼືວ່າບຸນຜ້າປ່ານີ້ແຫຼະ. ເຊິ່ງເຮົາເຄີຍມາໄດ້ປີທີ່ແລ້ວນີ້ນະ ແລ້ວກໍມານັ່ງກິນເຂົ້າ ແລ້ວກໍເມືອ ຈື່ໄດ້ບໍ່ພີ່ນ້ອງ? ເຮົາຈະເລາະໄປຊອຍທາງພຸ້ນ ແລ້ວກໍກິນເຂົ້າຕອນນັ້ນ. ຮ້ອນໆ ຊ່ວງນີ້ຮ້ອນແລ້ວໄດ໋ ບ້ານທິບກໍໄດ້ເດ້. ມານັ່ງກິນເຂົ້າຢູ່ຮົ່ມມ່ວງໃນປີທີ່ແລ້ວ ແລ້ວກໍມີບ່ອນຂາຍເຄື່ອງຢູ່ນີ້ ຕອນນັ້ນຂາຍສົ່ງຮ້ານຫວຽດ. ແລ້ວກໍທາງນີ້ກໍຈະເປັນທາງວັດ. ຜູ້ໃດນີ້ມັກສັດມັກປູເປົ້າພີ່ນ້ອງ ເບິ່ງດູນີ້ ມີແຜງສັດ ແຕ່ວ່າທິບບໍ່ມາ ທິບກໍເລີຍບໍ່ມັກສັດ. ຄິດວ່າຊິບໍ່ໄດ້ມາແລ້ວເດ້ພີ່ນ້ອງ ແຕ່ວ່າໄດ້ເວົ້າກັນໄວ້ຕັ້ງແຕ່ເດືອນທີ່ແລ້ວພຸ້ນນະ ກໍເລີຍວ່າເອົາຕາມແຜນເກົ່າ. ນ້ອງຊາຍ ນ້ອງໃພ້ ແລ້ວກໍນ້ອງເຂີຍຫັ້ນລົງນາແຊງໄປເຮັດຄົວ ເພາະວ່າຄວາຍຫັ້ນລົງແມມນ້ຳຢູ່ໃນນາພີ່ນ້ອງ. ເພື່ອມາລ້ຽງລູກຫຼານຊາວບ້ານດົງເທບເຮົາເນາະ ເນາະ ເຮົາພະຍາຍາມເບິ່ງຄວາມລະບຽບຮຽບຮ້ອຍນຳເພິ່ນເດີເນາະ ແຕ່ເພິ່ນມາເນາະ. ເພິ່ນກຳລັງຈັດເດ້ ຍ່າແພງເດ້ ເພິ່ນເວົ້າຢູ່ນີ້ເດ້ ຍ່າແພງ ມາງານວັດບ້ານຍ່າແພງນີ້ແຫຼະ. ຢາກແຄບໜ້ອຍໜຶ່ງເນາະ ເອົາກາບອາລາທະນານິມົນພໍ່ແມ່ຄູບາ. ທີມງານເຮົາມາບໍ່ທັນຮອດ ຫິວເຂົ້າພີ່ນ້ອງ. ມາກິນໂຮງທານອື່ນກ່ອນເນາະ ຕົ້ມເຂົ້າປຽກ. ຕາມິດເອລິນກໍຊວນເຮັດເຂົ້າປຽກຫັ້ນແຫຼະ ຕາມິດເອລິນກໍຊວນເຮັດເຂົ້າປຽກ ຜູ້ໃດກໍບໍ່ທັນ. ຕອນນີ້ເຮົາກໍຊິກິນເຂົ້າພີ່ນ້ອງ ກິນເຂົ້າປຽກກ່ອນ ກິນເຂົ້າກ່ອນພີ່ນ້ອງ. ມາບໍ່ທັນໄດ້ກິນຮອດເຂົ້າເດ້ນີ້. ນັ່ງນຳປ້າບໍ່? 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 ແຊບບໍ່? ບໍ່ເວົ້າ ກຽດໃຫຍ່ອີ່ຫຼີເນາະ ຍອມ. ຮ້ອນ ຂ້ອຍກິນເດີ. ກິນ ກິນ ກິນເຂົ້າ ກິນເຂົ້າໄປເດີ. ລາວວ່າຊິມາຊ່ອຍລາວ ລາວແຮ່ງແລ້ວ. ມີນ້ອງໆ ເພິ່ນຕຽມມາຟ້ອນຢູ່ເດ້ພີ່ນ້ອງ ແຕ່ບໍ່ຮູ້ວ່າມາຈາກບ້ານໃດ ເພິ່ນທັກທາຍສະບາຍດີຢູ່ມື້ກີ້ ໜ້າຈະບ້ານກອງຍາກບໍ່? ໂອ້ ຫຼືວ່າໂພໄຊຄູນ ຄັນໂຮງຮຽນແສງຈະເລີນນີ້ແມ່ນຢູ່ບໍ່? ຄືຜູ້ໃຫຍ່ ບໍ່ແມ່ນຕິ ແມ່ນບໍ່? ຫຼືວ່າແສງຈະເລີນ ບໍ່ແນ່ໃຈ. ອາໂກ້ຍ ດອກເມີຍ ກະດຽວຜູ້ສາວທາງໃດ ມານຳແມ່ ຫາກະຮອດ. ສະໝັງບໍ່ມາບໍ່? ສະໝັງລາວໄປງານສົບຢູ່ເມືອງ. ຕອນນີ້ເພິ່ນກຳລັງແຫ່ພີ່ນ້ອງ. ປ້າ ທີມງານເຮົາຍັງມາບໍ່ຮອດບໍ່ເນາະ? ສະບາຍດີ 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 ສະບາຍດີ. ນາຍຄູໂຮງຮຽນແສງຈະເລີນເດ້ພີ່ນ້ອງ ອຳນວຍການ. ມາ. ອັນນີ້ແມ່ນຝາວົງດົນຕີເດ້ນີ້ພີ່ນ້ອງ ນີ້ຫົວນີ້. ສ່ວນອັນນີ້ກໍຈະເປັນເວທີເດີພີ່ນ້ອງ ກໍຕັ້ງຢູ່ໃນວັດຄືກັນເນາະ ເພາະວ່າມັນບໍ່ມີສະຖານທີ່ນະພີ່ນ້ອງ ບາງຄັ້ງການຈັດງານກໍຢູ່ໃນວັດ. ອັນນີ້ເປັນວົງແສງເດືອນ ໜຸ່ມແສງເດືອນເນາະ. ປີກາຍນີ້ກໍວົງນີ້ມາ ແຕ່ວ່າປີກາຍນີ້ຮູ້ສຶກວ່າຝົນຊິຕົກເດ້ ແຕ່ປີນີ້ປອດໄພ ຝົນບໍ່ຕົກປີນີ້. ຕອນນີ້ແຫ່ແລ້ວພີ່ນ້ອງ ແຕ່ວ່າໂຮງທານເຮົາຍັງມາບໍ່ທັນຮອດ. ເຫັນໂຮງທານໜຶ່ງຢູ່ຫັ້ນ ເຂົ້າຈີ່ເນາະ ຄິດວ່າແມ່ນໂຮງທານເຮົາ ແຕ່ວ່າຍັງ ເພາະວ່າເຮົາກໍເຮັດໂຮງທານເຂົ້າຈີ່ ແຕ່ວ່າທີມງານເຮົາຍັງມາບໍ່ຮອດ. ຕອນນີ້ມີອີກໂຮງທານໜຶ່ງທີ່ວ່າເພິ່ນແຈກນ້ຳ. ຕອນນີ້ກໍຮູ້ສຶກວ່າຫິວນ້ຳຄືກັນພີ່ນ້ອງ ກິນເຂົ້າບໍ່ທັນໄດ້ກິນນ້ຳ ແຕ່ວ່າຈະເຂົ້າໄດ້ບໍ່? ໜ້າຈະບໍ່ໄດ້ແລ້ວ ເອົາແລ້ວ ໄກ່ຍັງມືດ. ປາດໂທ້ ໂຮງທານນ້ຳ ເພາະວ່າມີໂຮງທານດຽວເນາະ ເປີດກ່ອນໝູ່ ລູກຄ້າຫຼາຍຂະໜາດເລີຍ. ຂາຍດີແຮງພີ່ນ້ອງ ໂຮງທານນ້ຳກະຈຽມເນາະ. ເດັກໆໄດ້ແຕ່ສອງຄົນເນາະ ເພາະວ່າມັນຫຼາຍເນາະ ແມ່ນິວກັບເອື້ອຍທິບກໍເລີຍບໍ່ເອົາພີ່ນ້ອງ. ຕອນນີ້ກະໂຮງທານເຂົ້າຈີ່ເຮົາມາຮອດແລ້ວພີ່ນ້ອງ ແຕ່ວ່າລົດເຂົ້າມາບໍ່ໄດ້ເນາະ ເລີຍຕ້ອງເອົາໄປຂົນຢູ່ທາງນອກ. ອີຫຼ້າມາພີ້ ເນີຍ ເນີຍ ມາພີ້ລູກ ໃສ່ອ້າຍເດ້. ອັນນັ້ນໂຮງທານເຂົ້າຈີ່ອີກໂຮງທານໜຶ່ງພີ່ນ້ອງ ເພິ່ນກໍເລີ່ມແຈກແລ້ວເນາະຕອນນີ້ ເພາະວ່າຄົນອອກແລ້ວເລີຍພີ່ນ້ອງ ແລ້ວວຽກແລ້ວເນາະ ຖວາຍຫຍັງຮຽບຮ້ອຍແລ້ວ ກໍເລີຍວ່າແຈກເຂົ້າຈີ່ເນາະ. ຊິຂາຍດິບຂາຍດີແບບນີ້ເລີຍພີ່ນ້ອງ ຖ້າເປັນໂຮງທານ. ອັນນີ້ເຮົາກໍຊິຈັດໂຕະໄວ້ຈັ່ງຊີ້ເນາະ ຂອງເຮົາ. ມາຮອດແລ້ວພີ່ນ້ອງ ຕັ້ງກໍມັນທ່ຽງເດ້ ອັນນີ້ງຽງຢູ່. ຫຼາຍຄົນເນາະ ໄດ້ຖ້າກັນ. ຕັ້ງເທິງເລີຍ ບໍ່ໄດ້ຕັ້ງໂຕະນະກໍໄດ້ ລຽງກັນເລີຍ ລຽງກັນເລີຍ ຢ່າມັນຕົກ. ໄດ້ຊັ້ນເຈົ້າຫັ້ນ ເຂົ້າຈີ່ ໃຫ້ໄດ້ຍ້າຍຫຼືບໍ່ ຫຼືວ່າແນວ ຜູ້ໃດ ຜູ້ເທົ່າໃດແກັດມາພຸ້ນ ຄືວ່າ 500 ກ້ອນບໍ່? ເອົາລົງລຸ່ມແລ້ວ ແລ້ວກະແກະແກັດດຽວກ່ອນເນາະ ຫຼືວ່າໄດ້ປາດໄປບໍ່ ຫຼືແນວໃດ? ອັນເດ້ ບ່າວຈ້ອຍກໍມາບໍ່? ຕາຍ ກູວ່າ ຂອງມັນຕົກເປັນໂທດ ແປວໃໝ່ເປັນໂທດແລ້ວ. ປ້າເຮັດຂອງຫຼານຕົກ ແປວໃໝ່ເປັນໂທດ ບໍ່ໄດ້ນີ້ຕາຍໂລດ. ເຈົ້ານາຍປ້າໄປເອົາໃຫ້ໃໝ່ລູກ ປ້າເຮັດຂອງຫຼານຕົກ. ເຈົ້ານາຍປ້າໄປເອົາ. ເຈົ້ານາຍປ້າເອົາມາແທນ ເຈົ້ານາຍປ້າເອົາມາແທນ. ແມ່ປ້າເຮັດນ້ຳຕົກແລ້ວເງາະຢູ່ຫັ້ນ. ຢາກກິນນຳ ຢາກກິນເນາະ ຢາກກິນນຳ ອັນໃຫຍ່ແລ້ວບໍ່ຕ້ອງກິນ. ເດ້ ໄດ້ມາແລ້ວລູກ. ນີ້ ນີ້ ນີ້. ເດ້ ຜູ້ນີ້ກໍຍັງໄດ້ແຕ່ນ້ຳແຂງເປົ່າມາວ່າຕິ. ເອົ້າ ໃຜລະກໍຢາກໄດ້ນະ ເອົາບໍ່? ຈັກກ້ອນກໍ ຈັກລາວໄປ ຈັກລາວໄປໃສ. ສາທຸ. ເພິ່ນເອົາໄປທີມງານ ໃຫ້ທີມງານຕົ້ມເຂົ້າປຽກເພິ່ນເນາະ. ໂອ້ ຫຼາຍຄົນກໍໄດ້ກິນໄປ ໃຫ້ແມ່ເຖົ້າຖ້າ. ເອົາເຂົ້າຈີ່ບໍ່ແມ່ເຖົ້າ? ເອົາໃຫ້ແມ່ເຖົ້າກ່ອນແດ່ກ້ອນໜຶ່ງ ລາວມາຖ້າດົນແຫຼະ ແມ່ເຖົ້ານີ້. ເລີ່ມຂາຍກ່ອນທີໜຶ່ງ. ມັນຮູໜ້ອຍໂພດບໍ່ເຮີ້ຍ ຮູມັນໜ້ອຍເດ້ ຮູໜ້ອຍ. ໃຫ້ແມ່ເຖົ້າກ່ອນເດີລູກເດີ ຈັ່ງບັກຫຼ້າຈັ່ງເອົາ ໃຫ້ແມ່ເຖົ້າກ່ອນ ແລ້ວຈັ່ງໃຫ້ຫຼານ. ພໍກູລະ. ຂໍອີກກ້ອນໜຶ່ງ ຂໍອີກກ້ອນໜຶ່ງກູລະ. ກ້ອນໜຶ່ງອີກ. ກ້ອນໜຶ່ງແລ້ວກໍເອົາໃຫ້ຫຼານແດ່. ຫຼານກໍຢາກກິນ. ຄຶກຄື້ນແຮງພີ່ນ້ອງ. ສາທຸ. ຜູ້ໃດອັນນັ້ນເພິ່ນກໍອວຍພອນໃຫ້ເນາະ. ບົວກັບບົວອີ່ຫຼີຈັ່ງວ່າ ກັບບັນຍາກາດເດ້. ເຮົາກໍເວົ້າຢູ່ເດ້ຊະ. ກິນບໍ່ໝົດດອກ ກິນໝົດຈະເອົາໃໝ່. ກິນເບິດຈະເອົາໃໝ່ລູກ. ຄົນເຄິ່ງ ປັນກັນຄົນເຄິ່ງ. ເດີ ໄປເອົາທາງພຸ້ນເດີຜູ້ ໄປເອົາທາງພຸ້ນບ່ອນເພິ່ນໃສ່ນົມ. ບໍ່ ອັນຂໍນີ້ສອງກ້ອນບໍ່ໃສ່ນົມລະ. ຂໍສອງກ້ອນບໍ່ໃສ່ນົມ. ໄປເຮັດໂຮງທານນີ້. ໃຊ່ລູກ ໄດ້ຍິນບໍ່? ບໍ່ມີນົມ ເຂົາກໍຊິຈ້ຳໃຜຈ້ຳໃຜກິນ. ສາມປ່ອງລະ. ອັນໃດລູກ? ເຈາະໃຫ້ເອື້ອຍນະ ກໍໄດ້ເອື້ອຍ ອັນນີ້ນະ ນົມ. ນີ້ນະ ນົມນີ້ ເອົານີ້ ເອົາໄປ. ເຈາະ ເຈາະ. ເບິ່ງເດີ ເບິ່ງເດີ ເຮົາຊິເອົາອັນນີ້ອອກ. ອີຫຼ້າກໍຊິເອົາອີກບໍ່? ເບິ່ງລູກເບິ່ງ ເບິ່ງນິວ ສາມແກັດເນາະ ໝົດໄປແລ້ວປະມານສາມແກັດພີ່ນ້ອງ. ອັນນີ້ກໍຄືເຮົາແບ່ງໄວ້ 100 ກ້ອນ ເພື່ອທີ່ຈະໄວ້ຖວາຍເນາະ ຖວາຍ ຫຼັງຈາກທີ່ແຈກເບິດແລ້ວ ເຮົາກໍຂຶ້ນໄປຖວາຍໃຫ້ຄູບາເພິ່ນຢູ່ເທິງ. ຂາຍດີແຮງພີ່ນ້ອງ ບໍ່ພໍຮອດ 30 ນາທີຊິເບິດເລີຍ. ນີ້ກະຜູ້ລະກ້ອນ ຜູ້ລະກ້ອນພີ່ນ້ອງ. ອນນີ້ເພິ່ນກະກຳລັງກຽມບົດຟ້ອນພີ່ນ້ອງ ກະຊິສະແດງຢູ່ບ່ອນໃກ້ໆນີ້ເລີຍເນາະ ເພາະວ່າສະຖານທີ່ມັນແຄບພີ່ນ້ອງ. ສະແດງສິລະປະວັນນະຄະດີເນາະ ຂອງໜ້າຈະເປັນນ້ອງໆນັກຮຽນ ມ.ປາຍນີ້ເນາະ. ມັນໜັກແບບນີ້ມັນກໍບໍ່ເຫັນແລ້ວ. ແມ່ນ ມັນບໍ່ເຫັນ ເຫັນແລ້ວ ມັນຍັງບໍ່ເປັນລະບຽບ. ຍາມປີໃໝ່ປີທຳອິດ ປີໜ້າມັນງານສັກກວ່ານີ້. ສະແດງວ່າຜູ້ນີ້ບໍ່ກັບແລ້ວ. ນີ້ ແມ່ນແລ້ວບໍ່? ເບິ່ງບໍ່ ສີສາບໍ່ເຂັ້ມໆໜຶ່ງ ນັ້ນ ອູ້ ແອວອ່ອນໂພດ. ແລ້ວອັນນັ້ນເຮົາ ເງິນຕົວເຫຼືອທີ່ເຮົາເຮັດຈັ່ງໃດ? ແລ້ວຍັງ? ເຂົ້າຈີ່ຍັງ. ໂມ້ເລີຍກໍໄດ້. ໂມ້ເລີຍເນາະ. ໂມ້ເລີຍແຫຼະ ໂມ້ເຂົ້າວັດເລີຍ. 700,000. 700,000 ຄົນໂມ້ນຳໂຕບໍ່? ແມ່ນ ເຮົາມາເຮັດໂຮງທານນີ້ແຫຼະ ໂມ້ກັນເລີຍ. ໂຕເລີຍນີ້ເນາະ. ເອີ 700,000 ເຮົາກັບອັນຫຼວງຕາເລັກຝັ່ງໄທ. ເອີ ຫຍັບເຂົ້າມາ ຫຍັບເຂົ້າ. ອັນນີ້ຍ່າ ອັນນີ້ເງິນແມ່ອອກທິບຮ່ວມໂຮງທານນຳ 700,000 ໂດຍ ວ່າຂະນ້ອຍຊື້ບໍ່ໄດ້ເຄື່ອງຂອງຫັ້ນນະ ໂອ້ ນຳ 700,000 ເດີແມ່ອອກທິບ. ໂຮງທານນຳເນາະ. ແມ່ນ. ມີຫຼວງຕາເລັກ 1,100 ເພິ່ນມາໂມ້ນຳຂະນ້ອຍ ຂະນ້ອຍຕື່ມໃສ່ເປັນ 700,000. ມີຫຼວງຕາເລັກເນາະ ມາໂມທະນາທານຮ່ວມເປັນໂຮງທານ 1,000 ບາດເນາະ 1,100 ແລ້ວກໍມອບທີ່ຕື່ມເຂົ້າມາ ຜູ້ນີ້ເປັນ 700,000 ສາບຸນຄ້ຳນຳສູ່ເດີ ຫຼວງຕາເລັກເຮົາ ຢູ່ທາງນະຄອນນາຍົກເນາະ ກໍຂໍໃຫ້ສຸຂະພາບເຂັ້ມແຂງແຂງແຮງ ບຸນຄ້ຳນຳສູ່ ພ້ອມດ້ວຍຊ່ອງຢູທູບຊື່ດັງແມວທິບເຮົາກະບຸນຄ້ຳນຳສູ່ເດີ ສຸກກາຍສະບາຍໃຈ ຢູ່ເຢັນເປັນສຸກ ສຸຂະພາບເຂັ້ມແຂງແຂງແຮງ ຈະເລີນຮຸ່ງເຮືອງໃນໜ້າທີ່ການງານດ້ວຍເທີ້ນ ສາທຸ. ເອົາ ບາດນີ້ກະຮັບພອນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາເຕ ພະວັດວັນຕະລາໂຍ. ກິນ ໄປໃສແຫຼະຊະ? ຮະ? ກິນເຂົ້າເດີພີ່ນ້ອງ. ງາມກໍໜຶ່ງ ມັນເບິດມັນເນົ່າ. ເນົ່າບໍ່? ບໍ່ມີຜັກເນາະ. ກິນເຂົ້າຢູ່ບ້ານນຳເພິ່ນຍໍເຂົ້າ ກິນແລ້ວຈັ່ງເມືອ. ໄປສະໄລເດີ ມາເບິ່ງນ້ອງຢູ່ບໍ່ເລີຍ ແພງອີ່ຫຼີ ແຕ່ເກົ່າມັນຍັງອັນສອງຄົນ 30. ຕອນນີ້ຄ່ອຍຄ່ຳຍາມແລງແລ້ວພີ່ນ້ອງ ຊິເມືອກ່ອນ. ຄົນບໍ່ທັນມີຕອນນີ້ ມື້ແລງມັນຈັ່ງມີ. ນີ້ຄົນບໍ່ນີ້? ຄົນງາມບໍ່ນີ້? ຄົນບໍ່ທັນໄດ້ມາເດີພີ່ນ້ອງ ມື້ແລງພຸ້ນແຫຼະຄົນຊິຫຼາຍ ຄືຊິມ່ວນຢູ່ໄດ໋ເບິ່ງນີ້. ນີ້ກະຮ້ານຄ້າຮ້ານຂາຍ ແມ່ນ້ອງນິວຫາບໍ່ທັນໄດ້ອອກມາ ລູກເພິ່ນຍັງຫຼິ້ນສະໄລດອກສະໄລເດີຢູ່. ນີ້ ອັນນັ້ນມີຮ້ານຂາຍສົ້ງຂາຍເສື້ອຜ້າ ອາຫານການກິນ. ເດ ຊອຍນີ້ເຮົາໄປປີທີ່ແລ້ວ ເຮົາມາປີທີ່ແລ້ວນີ້. ທາງນີ້ແມ່ນທາງເມືອ. ເຫັນນີ້ແຫຼະ ຍາຍນີ້ ບຸນມື້ກ່ອນກໍເຫັນ ໄປທຸກທີ່ນະຍາຍນີ້. ເອີ ຫັ້ນແຫຼະ. ຕອນນີ້ເຮົາອອກຈາກງານມາແລ້ວພີ່ນ້ອງ ຊິກັບບ້ານກ່ອນ ເບິ່ງກ່ອນວ່າມື້ແລງຊິໄດ້ມາບໍ່ ເບິ່ງຄອນເສີດ. ສຳລັບຄລິບນີ້ທີ່ກໍຊິຈົບໄວ້ພຽງເທົ່ານີ້ເດີ. ກຳລັງຊິເມືອແລ້ວເນາະ. ຂອບຄຸນຫຼາຍໆດວງຕາທີ່ວ່າຝາກເງິນມາເຮັດໂຮງທານ ທຳບຸນນຳຢູ່ທີ່ຝັ່ງລາວເນາະ. ຕອນນີ້ກັບບ້ານກ່ອນ ເຈີກັນໃໝ່ໃນຄລິບຕໍ່ໄປເດີພີ່ນ້ອງ. ສະບາຍດີ.